ສວນງົວເພິ່ນຫຼາຍເດີເນາະ. ເພິ່ນອອກມາຢູ່ທົ່ງໄຮ່ທົ່ງນາ ເພິ່ນອອກມາຢູ່ທົ່ງໄຮ່ທົ່ງນາ ລ້ຽງງົວລ້ຽງຄວາຍສະບາຍມາກ. ໂອ້ ປູກຝັງລ້ຽງສັດ ເພິ່ນວ່າ ມັນຖືກລະ. ຊຸມຊົນບ້ານເຫຼົ່າຫົວນາ ເຂດບ້ານຖ້ຳ ເພິ່ນໄດ້ປູກງົວ ເພິ່ນໄດ້ລ້ຽງງົວເນາະ ເພິ່ນໄດ້ລ້ຽງງົວ ເຕັມຕາລ່າງເຮືອນຕາລ່າງຊານເພິ່ນຢູ່ນະ. ໂອ້ ຢ່າຖາມແຂກ ຢ່າຖາມແຂກ. ແຕ່ງົວເພິ່ນນະເນາະ ຫຼາຍໂຕ ຈະມີແຕ່ລູກນ້ອຍ. ທັກທາຍສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ. ປັດຈຸບັນນີ້ກະເກືອບເຂົ້າ 6 ໂມງເນາະ 6 ໂມງແລງ 5 ໂມງປາຍ 6 ໂມງ. ທາງພໍ່ບ້ານພາເລາະໄດ້ມາເກັບພາບ ກຳລັງຍ່າງໄປເນາະ ລົດມໍເຕີໄຊບໍ່ຮອດ ແລ້ວກໍເລີຍຈອດລົດໄວ້ ແລ້ວຍ່າງໄປວ່າຊິພາທ່ານຜູ້ຊົມໄປເບິ່ງບ່ອນທາງອັນນັ້ນເພິ່ນເນາະ ທາງບໍລິສັດເພິ່ນຈົກເອົາດິນ ເຮັດຫ້ວຍ ເຮັດຫ້ວຍ ຈົກເອົາດິນໄປເຮັດຖອກເຮັດທາງຫັ້ນແຫຼະເນາະ. ອັນນີ້ກໍໄປ ພໍ່ແມ່ປະຊາຊົນເພິ່ນໄດ້ເອົາຕະກ້າ ຄືແມ່ນເອົາໃໝ່ໆເນາະ ເອົາມື້ນີ້ລະເນາະ ເພາະເພິ່ນກໍບໍ່ຍາກບໍ່ຊ້າຫຍັງເນາະ. ເພິ່ນຄິດວ່ານ້ຳມັນກໍຢູ່ຈ້ຳໆນີ້ເດ້ ນີ້ເດ້ ນ້ຳເພິ່ນກໍຢູ່ນີ້ນະ ມັນເປັນຫ້ວຍນ້ຳໃຫຍ່ ເພິ່ນກໍດູດຂຶ້ນມາເນາະ ດູດຂຶ້ນມາແລ້ວຫວ່ານກ້າ. ພາຍຫຼັງຝົນຕົກມາແລ້ວກໍເພິ່ນໄດ້ດຳກ່ອນໝູ່ເນາະ. ໄປເບິ່ງພ້ອມພໍ່ບ້ານພາເລາະເລີຍເນາະ ວ່າເພິ່ນເຮັດແນວໃດເນາະ. ສະບາຍດີ ເຮັດໄປສັງ ເສຍຫຍ້າບໍ? ປູກຜັກອີຕູ່. ປູກຜັກອີຕູ່. ໂອ້ຍ ບໍ່ໄຫວນຳເນາະ ປູກໝາກສາລີກໍບໍ່ໄຫວນຳຫຍ້ານີ້ເນາະ. ບໍ່ ຄັນເອົາຫຍ້າໄດ້ກໍຊິງາມຢູ່ນີ້ຫວ່າ. ອອກມາຢູ່ພີ້ເລີຍບໍ່ເຈົ້າ? ບໍ່ ຢູ່ບ້ານນີ້. ບໍ່ ໝາກສາລີນີ້ງາມເນາະ. ຈັກເດືອນໄດ້ເກັບໝາກສາລີນີ້? ຢູ່ຢ້ານດຳນາແລ້ວພຸ້ນເນາະ. 3 ເດືອນໄດ້ບໍ່? 2 ເດືອນ 3 ເດືອນພຸ້ນແຫຼະ ໝາກສາລີເນາະ 90 ວັນ. ອັນນີ້ລະຊາວຊຸມຊົນເພິ່ນເນາະ ເພິ່ນຍັງບໍ່ໄດ້ດຳໄຮ່ດຳນາ ເພິ່ນກໍປູກນີ້ແຫຼະ ປູກຝັງລ້ຽງສັດ ປູກໝາກສາລີ ປູກໝາກຖົ່ວ ເພິ່ນກໍປູກໄວ້ກິນນັ້ນແຫຼະເນາະ ແຕ່ມັນຫຼາຍໆແລ້ວກໍເອົາໄປຂາຍທ້ອງຕະຫຼາດ. ເຂົາກໍວ່າດຸເດ້ ເຂົາເຫັນດຸເນາະ. ລະດຸເລີຍ. ແມ່ນຫຍັງກໍຄັນເອົາສຽບລົງດິນແລ້ວມັນຄືນດອກ ມັນມີນ້ຳເນາະ. ນີ້ລະທ່ານຜູ້ຊົມເອີຍ ແປວ່າຈຸດປະສົງວ່າຊິມາເບິ່ງເພິ່ນຈົກດິນເນາະ ເພິ່ນເຮັດຫ້ວຍກໍບໍ່ແມ່ນ ເພິ່ນເຮັດຫ້ວຍ ເຮັດຫ້ວຍອັນນີ້ລະກໍເປັນວ່າເປັນການດີແນວໜຶ່ງເນາະ ທາງພາກໝູ່ບ້ານ ແລ້ວກໍສົມທົບດຽວກັບທາງຜູ້ຫຼັກຜູ້ໃຫຍ່ທາງເມືອງ ເພິ່ນໄດ້ມີແຜນເພິ່ນລະຈາກຫ້ວຍນ້ອຍໃຫ້ມັນເປັນຫ້ວຍໃຫຍ່ ແລ້ວກໍຕຶງນ້ຳໄວ້ ໄວ້ໃຫ້ພໍ່ແມ່ປະຊາຊົນເນາະ ໃຊ້ລະດູແລ້ງ. ເພິ່ນເຮັດໄຮ່ເຮັດນາແລ້ວ ເອົາເຂົ້າຂຶ້ນເລົ້າຂຶ້ນຫຍັງແລ້ວ ແລ້ວກໍພໍ່ແມ່ປະຊາຊົນເພິ່ນກໍປູກຜັກແລ້ວບາດນະ. ຜູ້ໃດມັກປູກໝາກໂມ ປູກໝາກໂມ ປູກໝາກຫຍັງຕ່າງໆຫັ້ນແຫຼະ ເຮັດພືດປ້ອນຂາຍທ້ອງຕະຫຼາດເນາະ. ຊີວິດການເປັນຢູ່ ບ້ານເຫຼົ່າຫົວນາເພິ່ນນະມີໃບໜ້າໃໝ່ແລ້ວເດີ. ບ້ານເຫຼົ່າຫົວນາໜຶ່ງ ບ້ານທ່າແຄໜຶ່ງ ບ້ານທ່າແຄເຂົາກໍເຮັດນາແຊງ. ອັນນີ້ກໍນ້ຳຫຼາຍ ນ້ຳມີແລ້ວ ແລ້ວກໍໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້. ທາງໃຕ້ພຸ້ນເພິ່ນກໍເຮັດເປັນຝາຍນ້ຳລົ້ນເດີ ເຮັດມາຫຼາຍປີແລ້ວ. ປີແຕ່ເກົ່າກໍທາງພໍ່ບ້ານພາຫຼອນ ແລ້ວກໍໄດ້ເຄີຍມາ ເຖິງຄົວປີມາແລ້ວເນາະ ລະເພິ່ນໄດ້ແຈ້ງການໄປແຕ່ລະບ້ານ ມາແລ້ວກໍມາຜ່າປາ ຄົນລາວຮ້ອງວ່າຜ່າປາ ເພິ່ນກໍເກັບແຫ່ລະ ແຫ່ໜຶ່ງລະ 50,000 ກີບ ສະດຸ້ງລະ 30,000 ກີບ ປີ 2025 ເຄິ່ງລະ 20,000 ກີບ. ເງິນຕົວນັ້ນເອົາໄປເຮັດຫຍັງ? ບໍ່ ເອົາມາໄວ້ສ້ອມແປງນີ້ແຫຼະ ສ້ອມແປງບ່ອນໃດມັນຂາດມັນເພ ເພິ່ນນີ້ ເພິ່ນກໍເອົາໄປຖົມ. ເຮັດຈັ່ງໃດວ່າເຮັດເປັນອ່າງເກັບນ້ຳກໍບໍ່ແມ່ນ ອ່າງເກັບນ້ຳໄວ້ໃຫ້ພໍ່ແມ່ປະຊາຊົນໄດ້ມີວຽກເຮັດງານທຳເນາະ. ສ່ວນຫຼາຍເພິ່ນກະປູກຝັງລ້ຽງສັດໄດ໋ ເພິ່ນບໍ່ໄດ້ໄປຮັບຈ້າງຮັບບ່າຍໄດ໋. ເພາະວ່າເຮົາເຮັດຫຍັງຂຶ້ນມາກໍເປັນເງິນເປັນທອງໝົດເດ້. ຜັກໝີ່ຊີຊອມກໍດຽວນີ້ກໍລາຄາແພງແລ້ວ ລາຄາມັນກໍມັດ 5,000 10,000 ແລ້ວ ຢູ່ທ້ອງຕະຫຼາດກໍໄດ້. ດີແນວໜຶ່ງ ດີແນວໜຶ່ງ ທາງພໍ່ບ້ານພາເລາະກໍຊົມເຊີຍນຳ ເພິ່ນມີກິດຈະການເຮັດໃຫ້ພໍ່ແມ່ປະຊາຊົນມີນ້ຳໃຊ້ ມີນ້ຳໃສໄຟສະຫວ່າງ ຫົນທາງດີ ມັນກໍໝົດເທົ່ານັ້ນລະວະຄົນເນາະ. ເງິນຄຳກໍຫາເອົາ ນ້ຳມີລະ ນອກເໜືອຈາກຜູ້ໃດບໍ່ເຮັດບໍ່ສ້າງ ຈະບໍ່ມີດອກເງິນ. ເພິ່ນກໍຫາກໍຈົກມາຮອດນີ້ເນາະ. ເພິ່ນກໍຈົກລົງມາຮອດນີ້ ແຕ່ເພິ່ນຍັງຊິເອົາລົງອີກ ເອົາລົງເຮົາໄດ້ຈົນເຖິງນ້ຳເນາະ. ພາຍຫຼັງເພິ່ນແລ້ວເສັດສັດແລ້ວ ເພິ່ນກໍອະນາມອກອະນາໄມແລ້ວ ເພິ່ນປ່ອຍປາ ເພິ່ນກໍໄດ້ເອົາປາມາປ່ອຍແດ່ ປາທຳມະຊາດແດ່ເນາະ ເພາະວ່າຍາມຝົນມາແລ້ວມັນນ້ຳລວດ ນ້ຳມັນຖ້ວມໝົດຕາມຕາຝັ່ງອັນນີ້ນະ ຖ້ວມໝົດ ແລ້ວກໍປາທຳມະຊາດມັນກໍເຂົ້າມາຢູ່ ເຂົ້າມາຢູ່ແລ້ວ ແລ້ວກໍຮອດປະມານ ເພິ່ນເຄີຍເຮັດນີ້ແຫຼະ ປະມານເດືອນ 4 ເນາະ ເດືອນ 4 ຕໍ່ໃສ່ເດືອນ 5 ເພິ່ນກໍໄດ້ແຈ້ງແຕ່ລະບ້ານແຕ່ລະບ່ອນ ຫຼາຍໄດ໋ ຄົນເມືອງຕາແຂກແຂວງຄຳມ່ວນນີ້ກໍ ໂອ້ ເຕັມພຽບ ສຸດຍັນນີ້ແຫຼະ. ກໍຄືທາງພໍ່ບ້ານພາເລາະເວົ້າໃຫ້ທ່ານຜູ້ຊົມຟັງຫັ້ນລະ ເພິ່ນກໍເກັບແຫ່ໜຶ່ງ 50,000 ປີຜ່ານມາຫັ້ນຈັກປີໜຶ່ງ ປີແຕ່ເກົ່າລະແຫ່ 50,000 ກະດຸ້ງ 30 ຄົນບໍ່ເວົ້າ ເປັນພັນ ມັນຍາວເດ້ ປາກໍໄດ້ຫຼາຍເດ້. ປາກໍໄດ້ຫຼາຍຢູ່ ຜູ້ໄດ້ປາຂາວ ປານິນ ປາໄນກໍມີ ເພາະວ່າທາງພາກລັດ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເອົາປາມາປ່ອຍ ປ່ອຍປາແດ່ ແລ້ວກໍປາທຳມະຊາດຂຶ້ນມາ ມາຢູ່ນະ ເພິ່ນຂະຫຍາຍອອກ ເພາະວ່າເພິ່ນເຮັດນີ້ເຮັດເພື່ອຫຍັງວະ ເພື່ອໃຫ້ພໍ່ແມ່ປະຊາຊົນເນາະ ແຕ່ລະຄອບຄົວໄດ້ມີວຽກເຮັດງານທຳ ພາຍຫຼັງຕັດກົກເຂົ້າແລ້ວ ນ້ຳບົກນ້ຳແຫ້ງແລ້ວ ເພິ່ນກໍໄຖລົງການກະເສດເນາະ ເປັນແລ້ວແຕ່ຜູ້ຊິເຮັດ ປູກຜັກ ປູກໝາກຖົ່ວ ໝາກແຕງ ໝາກໂມ ໝາກຫຍັງສາລະພັດ ໄປຂາຍທ້ອງຕະຫຼາດ ລາງເທື່ອກໍແມ່ຄ້ານຳມາຊື້ເອົາຈົນເຖິງສວນ. ອັນນັ້ນເພິ່ນຈະວ່າເຮັດໃຫ້ພໍ່ແມ່ປະຊາຊົນນີ້ມີຊີວິດການເປັນຢູ່ດີຂຶ້ນເນາະ. ຂໍຊົມເຊີຍນຳເດີ ທາງພໍ່ບ້ານພາເລາະນີ້ຂໍຊົມເຊີຍ. ເອົາ ທ່ານຜູ້ຊົມເອີຍ ໄດ້ເວລານາທີແລ້ວເນາະ ຕາເວັນກໍຊິໃກ້ຊິຕົກລະ. ການມາເກັບພາບບັນຍາກາດຢູ່ຫ້ວຍຮ່ອງຄອງບຶງເນາະ. ຫ້ວຍໂຕນີ້ລະ ບາງທ່ານອາດຈະບໍ່ເຄີຍເຫັນເນາະ ເພາະມັນບໍ່ແມ່ນ ກະເວົ້າຢ່າງໜຶ່ງກໍມັນບໍ່ແມ່ນຫ້ວຍທຳມະຊາດ ແຕ່ຂີ້ແກ່ມັນກໍ ທີແລກມັນກໍເປັນຫ້ວຍນ້ອຍໆ ເປັນຮ່ອງ ແຕ່ທາງຊາວບ້ານເພິ່ນ ແລ້ວກະໄດ້ສະເໜີໄປທາງຜູ້ຫຼັກຜູ້ໃຫຍ່ ລາວວ່າຢາກເຮັດຫ້ວຍ ເຮັດເປັນບ່ອນວ່າຝາຍເກັບນ້ຳເນາະ ໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້ ປູກຝັງລ້ຽງສັດຕ່າງໆຫັ້ນລະ. ທາງບ້ານເພິ່ນ ທາງຂັ້ນເທິງເພິ່ນກໍເລີຍເຫັນດີ ຈົກມາຫຼາຍປີແລ້ວລະ. ບາດນີ້ປີນີ້ລະເພິ່ນລະມາຈົກຕໍ່ອີກ. ອັນນີ້ລະໂຕເກົ່າມັນ ເຖິງຄົບປີມາເພິ່ນກໍຜ່າປາ ຄືພໍ່ບ້ານພາເລາະເວົ້າຫັ້ນລະເນາະ. ທັງເມັດທັງມວນການຖ່າຍທຳນີ້ເນາະ ກະຊິພໍປະມານນັ້ນລະ. ເວົ້າຍາວຫຼາຍກະ ຍາວເນາະ ເວົ້າຫຼາຍແລ້ວມັນຍາວມັນຍືດ ປືດພຸ່ມໄມ້ ຄວາມເວົ້າແຮງຫຼາຍ ເພິ່ນວ່າ. ຂໍອະນຸຍາດນຳບັນດາ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພາເລາະຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.